ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ. ບັດນີ້ ມື້ນີ້ມາບ້ານປ້າວອນ ພີ່ນ້ອງເອີຍ. ກໍຄືມື້ວານນີ້ກໍພາກັນໄກ່ເກ່ຍ ຫຼືວ່າກ່ອມເອົາທາງສາວໃບຫັ້ນແຫຼະພີ່ນ້ອງເນາະ ໄປສູນບຳບັດ. ຮູ້ສຶກວ່າໃສ່ເສື້ອນີ້ຫຼໍ່ຂຶ້ນແລ້ວ ເບົາຫຼີ ເປັນແບບນີ້ ຫຼໍ່ເປັນກອງ ຫຼໍ່ຂຶ້ນເປັນກອງບໍ່? ໂອ້ຍ ຈະເວົ້າເລີຍເນາະ. ໂອ້ຍ ພີ່ນ້ອງເອີຍ. ພີ່ນ້ອງເນາະ ສະບາຍດີເບິດສູ່ຜູ້ສູ່ຄົນພີ່ນ້ອງ. ໂທ້ ພີ່ນ້ອງເອີຍ. ສະບາຍດີທາງຜູ້ຫຼັກຜູ້ໃຫຍ່ພີ່ນ້ອງເນາະ ທາງຝັ່ງໄທ. ໄປ ບັດນີ້ພີ່ນ້ອງ ກ່ອນອື່ນສະບາຍດີພີ່ນ້ອງເນາະ. ສະຫວັດດີພໍ່ແມ່ພີ່ນ້ອງ FC ທີ່ເຄົາລົບ ແລະ ຮັກແພງເບິດສູ່ຜູ້ສູ່ຄົນ ເບິດທຸກໝ່ອງທຸກບ່ອນພີ່ນ້ອງເອີຍ. ບໍ່ວ່າຈະເປັນທາງພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວຄຳໄພຄືເກົ່າ ພໍ່ແມ່ພີ່ນ້ອງເອີຍ. ມື້ນີ້ເດີນທາງມາບ້ານປ້າວອນມື້ນີ້ເນາະ ຄືມື້ວານນີ້ກະໄດ້ນຳຕົວທາງນາງໃບເຂົ້າໄປສູນບຳບັດ ເພື່ອຮັກສາອາການໃຫ້ດີຂຶ້ນຫັ້ນແຫຼະພີ່ນ້ອງເອີຍ. ກໍຄືເວົ້າກັນວ່າມື້ນີ້ນັ້ນ ເພິ່ນຈະຂຶ້ນໄປທາງພຸ້ນແຫຼະ ຈຸດສຸມຕັ້ງຫວາຍລຳຖ້ວຍວ່າຊັ້ນພີ່ນ້ອງເນາະ. ແຕ່ວ່າມື້ນີ້ຈະໄດ້ຂຶ້ນຫຼືວ່າຈັ່ງໃດ ກໍຍັງບໍ່ທັນໄດ້ຮູ້ລາຍລະອຽດພີ່ນ້ອງເອີຍ. ທາງບ່າວຄຳໄພກໍດີ ມີແຕ່ຈະມາທາງຖາມທາງອັນປ້າວອນ ແລ້ວກໍທາງພໍ່ລຸງເພິ່ນ. ຕອນນີ້ກໍພໍ່ລຸງເພິ່ນກໍກຳລັງເຮັດເຮືອນເຮັດຊານຢູ່ພີ່ນ້ອງເອີຍ. ສະບາຍດີປ້າ. ໂອ້ ທາງນີ້ກໍດີ ປ້າແຕ໋ວ. ໄປບໍ່ທັນ ພາລຸງວັດໄປວຽກ. ໂອ້ຍ ໄປລັດຢູ່ພຸ້ນແຫຼະ ບໍ່ເຫັນ. ໂດຍ. ເປັນຈັ່ງໃດ ມື້ໃດຊິວ່າຊິໄປເອົາເອກະສານ ຄືໄດ້ຍິນ? ບໍ່ຮູ້ນຳເພິ່ນແຫຼະ ບໍ່ຮູ້ນຳເຂົາແພງ. ເພິ່ນບໍ່ໄດ້ໂທມາບໍ່ຊະ? ບໍ່ໄດ້ ບໍ່ເຫັນເພິ່ນໂທມາ ບໍ່ເຫັນວ່າແນວໃດ. ບ່າວນ້ອຍເພິ່ນໂທມາຫາເຮົາຢູ່. ເພິ່ນວ່າແນວໃດ? ເພິ່ນວ່າມື້ອື່ນ ເພິ່ນວ່າ ຕາມເພິ່ນວ່າຫັ້ນນະ. ໂດຍ. ແລ້ວກໍເພິ່ນກໍໂທມາຖາມເຮົາມື້ວານ ຕອນແລງມື້ວານນີ້ວ່າ ໃກ້ໄກປານໃດບ່າວຄຳໄພ ເຈົ້າຜູ້ເຄີຍຂຶ້ນ ວ່າໃກ້ກະບໍ່ໃກ້ແລ້ວ ວ່າໄກກະບໍ່ໄກວ່າ ປະມານ 200 ປາຍ. ແມ່ນໆ. ໄປກັບກະເກືອບ 400 ພຸ້ນແຫຼະ 400 ແຫຼະ. ອັນນັ້ນແບບຂຶ້ນຈັກຄົນຄິດວ່ານະ? ບໍ່ຮູ້ແຫຼະ ປ້າວ່າ ອັນປ້າເວົ້າມື້ວານ ຊາວເພິ່ນສຳພາດເນາະ. ອັນມີແຕ່ວ່າລຸງເພິ່ນ ແລ້ວກະພໍ່ນ້ອງແພດ ແລ້ວກະບ່າວນ້ອຍ ແລ້ວກະຊາວແຫຼ ແລ້ວໃຜຊິໄປກໍໄປ ແບບວ່າຊ່ອຍຄົນປາກຄົນເວົ້າ ແຕ່ວ່າອາໄສອ້າຍນີ້ກະ ຄືລຸງນາງສະບາຍນີ້ກະ ບາງທີກະເພິ່ນກະຊິເວົ້າບໍ່ແໜ້ນ ເວົ້າບໍ່ໜັກແໜ້ນ ເວົ້ານຳພີ່ນຳນ້ອງຊິໄດ້. ເລື່ອງໄປຫາການຈັດຕັ້ງນີ້ມັນກະຊິຍາກໜ້ອຍໜຶ່ງ ມັນກໍຕ້ອງເຫັນວ່າແກ່ ເຫັນອັນແກ່ພວກອັນເຈົ້ານີ້ແຫຼະ ພວກທ່ານບຸນນີ້ແຫຼະ ວ່າຈັ່ງຊິວ່ອງຊິໄວແດ່. ເພາະວ່າການທີ່ວ່າໄປ ນາງສະບາຍກໍບໍ່ໄດ້ຢູ່ໃນຫັ້ນຈົນໃຫຍ່ຈົນຫຍັງວ່າຊັ້ນຊະ. ໂດຍ. ຢ້ານມັນແບບວ່າເພິ່ນຕ້ອງໄດ້ ຄືແມ່ເພິ່ນລົງເຟສແລ້ວເນາະ ກໍຫາກເລື່ອງລູກເລື່ອງເຕົ້າກໍບໍ່ຖິ້ມດອກ ເພິ່ນກໍບໍ່ຖິ້ມດອກ ມີແຕ່ວ່າໃຫ້ເພິ່ນຢັ້ງຢືນໃຫ້ ຖ້າບໍ່ໄດ້ຂຶ້ນສຳມະໂນ ມີສຳມະໂນຕົວເລກຫັ້ນນະ. ຄັນວ່າບໍ່ຖິ້ມ ມັນໃຫ້ເພິ່ນຢັ້ງຢືນວ່າເປັນລູກ ເປັນຄົນຢູ່ໃນບ້ານນີ້ແທ້ເນາະ. ເປັນລູກເພິ່ນ ພວກນາງສະບາຍເກີດຢູ່ໃນບ້ານນາທອງແທ້ ແລະເອື້ອຍນ້ອງກໍຮູ້ຈັກໝົດເດ້ ບໍ່ແມ່ນຄົນຜູ້ອື່ນຜູ້ໄກ ຊາວບ້ານເນາະ. ໂດຍ. ການຈັດຕັ້ງຄືຜູ້ປົກຄອງບ້ານນີ້ ເພິ່ນກໍຊິເຊັນໃຫ້ຢູ່ຕິເນາະແມ່ປ້າ? ເຊັນໃຫ້ຢູ່ດອກ ຖ້າວ່າພໍ່ແມ່ເພິ່ນແລ່ນໃຫ້ຕ້ອງເຊັນ. ແຕ່ວ່າຕ້ອງມີຄວາມລະອຽດເນາະ. ໂດຍ. ເພິ່ນຈັ່ງເຊັນ. ໂດຍ. ເພິ່ນກໍຕ້ອງການຄຳຢືນຢັນຕ່າງໆ. ອ້າວ ມື້ວານນີ້ຄະແນນມັນໄປແລ້ວ ເພິ່ນບໍ່ມີເລື່ອງເຊັນໜັງສືເນາະ ເພິ່ນກໍບໍ່ຢາກຮັບໃດ໋. ບໍ່ຢາກຮັບແລ້ວ. ບຸນແຕ່ວ່າເຈີ ອ້າຍພັດເຂົ້າໄປພັດເຫັນ ປ້າພັດບໍ່ຢາກຈື່ ປ້າອ້າຍລະອອກມາແລ້ວວ່າ ສະແຕວວ່າ ບໍ່ຫຼ້າເດ້ຫາ ປ້າກໍຍ່າງເຂົ້າໄປກໍສ່ອງເບິ່ງກໍແມ່ນອັນນີ້ ກໍເຂົ້າໄປຫາເພິ່ນກໍເວົ້າທັກທາຍເພິ່ນ ກໍເພິ່ນວ່າ ບໍ່ໄດ້ແມ່ປ້າ ເພາະວ່າເຮົາຫັ້ນຮັບປະກັນມາສອງສາມຄົນແລ້ວ ດຽວນີ້ຫາມາເຮັດໜັງສືຊະ ເພິ່ນວ່າ ຈັ່ງເອົາມາໃໝ່ ເດິກຈັ່ງຄືນກໍໄດ້ ເຮົາຊິຮັບ ແບບ 9 ໂມງ 10 ໂມງກໍໄດ້ ເຮົາຊິລໍຖ້າ ເພິ່ນວ່າ. ອັນນີ້ນະ ບັດນີ້ກະເທີນດຽວເອົາໄປແລ້ວມັນກໍຊິຍາກແລ້ວບັດນີ້ ປ້າກໍບໍ່ຍອມມາ ຖາມກວ່າບ່າວຄຳໄພເນາະ. ແມ່ນ ຈົນພາກັນຫິວເຂົ້າຫິວນ້ຳ. ຫິວເຂົ້າຫິວນ້ຳ ປ້າກໍບໍ່ຍອມມາ. ຈົນ 5 ໂມງແລງມື້ວານນີ້ ບໍ່ໄດ້ເມືອແລ້ວວ່າຊິຢູ່ໃນນີ້ແລ້ວວ່າ ເພິ່ນກໍວ່າດົນເຕີບ ໄປຂໍສອງສາມລຸກ ເພິ່ນກໍເລີຍວ່າໃຫ້ທີ່ທາງວ່າ ປ້າ ດຽວນີ້ໃຫ້ເຈົ້າໂທ ເຈົ້າເຂົ້າໄປຫາບ່າວສົມພິດ ປ້າຮູ້ບໍ່? ຮູ້. ສົມພິດອັນເຊັງແລ້ວວ່າຮູ້ ຮູ້ແລ້ວ ບັດນີ້ເພິ່ນເອົາເບີໂທໃຫ້ ໂທສອງເທື່ອບໍ່ຕິດ ເພິ່ນນອນ ຕິດຢູ່ແຕ່ເພິ່ນບໍ່ຮັບ. ບາດນີ້ປ້າຈົນບ່າຍໂມງປາຍ 2 ໂມງ ປ້າກໍໄປຢືນຢູ່ປາກປະຕູນີ້ແຫຼະ ຊິຖ້າເຂົາໄປ ຄັນແນວເຂົາໄປໂລດ ຢ້ານເຂົາຮ້າຍ. ແລ້ວ ບາດນີ້ກໍເວົ້າກັບສະແຫຼ ກໍພາກັນຍ່າງ ກໍພາສະແຫຼວ່າເຮົາເປັນແມ່ຍິງ ເຮົາເຂົ້າໄປກ່ອນ ເຂົ້າໄປໂລດ ຖ້າເປັນຜູ້ຊາຍນີ້ມັນຊິຜິດພາດ. ອັນນີ້ເຮົາເປັນແມ່ຍິງ ເຮົາວ່າຊິວ່າບໍ່ຮູ້ເທົ່າເຖິງການອີ່ຫຍັງ ຖ້າເພິ່ນຮ້າຍກັນນະ. ໄປແລ້ວກໍສະແຫຼເດ້ຕຳຫຼວດ ໄປແລ້ວກໍນັ່ງນົບ ໂອ້ ສະບາຍດີວ່າ ອັນມາຫາໃຜນໍ ເພິ່ນວ່າ ນ້ອຍຢາກມາຫາຍາດ ຫາພີ່ນ້ອງນີ້ແຫຼະ ຢູ່ໃນນີ້ ຊື່ແນວໃດ ຊື່ສົມພິດ. ເພິ່ນກໍບີບໂທລະສັບໃຫ້ ແລ້ວເພິ່ນກໍໃຫ້ໂທເວົ້ານຳ ໂທເວົ້ານຳເພິ່ນແລ້ວ ເພິ່ນວ່າ ເອົາລົງ ຍ່າງລົງມາພີ້ດູ ເພິ່ນວ່າ ຍ່າງໄປຫາເພິ່ນ ຈັ່ງໄດ້ເຈລະຈາກັບເພິ່ນຫັ້ນ ຈັ່ງວ່າ ຝາກເໜັບເກັບຫອຍນຳເພິ່ນ ຂໍເພິ່ນ ທັງນົບທັງໄຫວ້ນີ້ແຫຼະ ຈັ່ງວ່າເພິ່ນຈັ່ງໂອເຄ. ຊັ້ນນະ ດຽວຕິກັບວານນີ້ ຈິງ ກໍຄືຕອນປະຊຸມກັນຢູ່ນີ້ລະວ່າ ເຮົາເວົ້າວ່າຕ້ອງໄປເຮັດໜັງສືກ່ອນ ວ່າເພິ່ນຈະເປັນແນວໃດ ເພິ່ນຈຶ່ງຈະເອົາໄປກ່ອນເນາະ. ໂດຍ ເພາະວ່າເຮົາຢາກໃຫ້ມັນລັດກຸມ ແລ້ວມັນກໍງ່າຍກວ່ານະ. ອັນນີ້ເຮົາຕ້ອງແລ່ນ ເພິ່ນມີກຳນົດນຳມັນເນາະ. ໂດຍ ມີກຳນົດແລ້ວ ບັດນີ້ເພິ່ນໃຫ້ພັດໃຫ້ ເພິ່ນວ່າຍັງບໍ່ທັນເລີຍ ມື້ວັນຈັນ. ມື້ວັນຈັນນີ້ຕ້ອງໄດ້ແມ່ນເອົາໜັງສືເຂົ້າ ຊັ້ນນະ ຄັນແນວບໍ່ໄດ້ແລ້ວເພິ່ນຊິສົ່ງຄົນອອກມາ. ຫັ້ນເດ ໄດ ເພາະວ່າໜັງສືນີ້ ເພາະວ່າເພິ່ນຕ້ອງໄປສະເໜີເພື່ອກິນເບ້ຍຈາກລັດໃດ ໜັງສືນີ້ເນາະ. ກໍບໍ່ຮູ້ຈັກ ກໍຊິແມ່ນແນວນັ້ນ ເພິ່ນເຮັດຕາມຫຼັກການ ເນາະ. ແມ່ນ ເພິ່ນເຮັດຕາມລະບຽບເພິ່ນນັ້ນແລ້ວ. ຄັນວ່າເຮົາຊິ ເຮັດແຕ່ເກົ່າຍັງບໍ່ໄດ້ ເພິ່ນວ່າເນາະ ເຮົາຊິເອົາຄົນໄປຝາກຂັງເພິ່ນ ມັນກໍຕ້ອງມີຂໍ້ມູນ ມີລາຍລະອຽດວ່າເປັນລູກຂອງຜູ້ນັ້ນຜູ້ນີ້ ຫຼານຜູ້ນັ້ນຜູ້ນີ້ ບ້ານເກີດຢູ່ເມືອງນັ້ນເມືອງນີ້ ຄັກແນ່ ໄດ້ຮັບການຢືນຢັນຈາກນາຍບ້ານວ່າເປັນບຸກຄົນຂອງບ້ານອັນນີ້ແທ້ ເພິ່ນຈັ່ງຈະຮັບໄດ້. ບໍ່ແມ່ນເຮົາຊິໄປຝາກແບບ ໄປຝາກ ຄືອັນມັດແຂ້ງໄກ່ແຂ້ງການີ້ ປ່ອຍໄປແລ້ວມັນເປັນໄປບໍ່ໄດ້ໂຕນີ້ນະ ມັນກະອີງຕາມ ຈັ່ງວ່າໄຄແນ່ ແຕ່ວ່າເຈີອັນແບບວ່າຜູ້ລຶ້ງຜູ້ເຄີຍຜູ້ຮັກຜູ້ແພງຊື່ໆ ມື້ວານເພິ່ນກໍຊ່ອຍເຫຼືອ ເພິ່ນລະເອົາໄວ້ກ່ອນ. ໂດຍ ເວົ້າງ່າຍ ເພິ່ນຊິເອົາໄວ້ໃຫ້ກ່ອນ ແລ້ວຈັ່ງມາແລ່ນທີຫຼັງ. ແຕ່ວ່າ ໂດຍ ແຕ່ວ່າເພິ່ນກໍມີ ເພິ່ນກໍເປັນຄົນຮັບປະກັນອີກໄດ໋ ຄັນຫົວໜ້າຢູ່ຫັ້ນໃດ໋ ເພິ່ນເປັນຫົວໜ້າຢູ່ຫັ້ນໃດ໋ ວ່າເຂົາໄປ. ແມ່ນ ແມ່ນ ບ້ານນີ້ແຫຼະ ເຂົ້າໄປແລ້ວກໍນົບ ຂໍເພິ່ງ ຂໍເປັນຮົ່ມໂພຮົ່ມໄຮໃຫ້ພວກເຮົາ ໃຫ້ຂ້ານ້ອຍໄດ້ຖອນ ວ່າຂ້ານ້ອຍກໍກະດົກກະຍາກ ຄືໃນເອື້ອຍກໍໂຊ ເພິ່ນເລີຍຄິດເຫັນໃດ໋. ສົມມຸດວ່າເຮົາແລ່ນເອກະສານບໍ່ທັນ ມັນກໍເສຍຫາຍເພິ່ນເນາະ. ເສຍຫາຍເພິ່ນ ຂອງເພິ່ນເປັນຜູ້ໃຫຍ່ເດ້ ເພິ່ນກໍເສຍໜ້າເສຍຕາ ເພິ່ນ ເວົ້າງ່າຍໆຊະ ມັນເສຍເຄຣດິດເພິ່ນ. ໂດຍ ໂດຍ ເນາະ. ໂອ້ ກໍແນວປ້າຂໍໄປເດີມື້ວານນີ້ ອັນຄວາມຈິງບ່າວນ້ອຍບໍ່ໄດ້ຢາກໃຫ້ໄປ ປ້າບໍ່ໄປກໍໄດ້ ປ້າແບບ ຈັກໄປເປັນແນວໃດກໍເມືອອາບນ້ຳ ວ່າຂໍອະນຸຍາດປະຄຳ ນຸ່ງເຄື່ອງນຸ່ງຂອງ ແລ້ວກໍຜ້າງຸ້ມຫົວໄປ ແລ້ວຄິດເຫັນໃສ່ສະພາບລູກແບບນີ້ຫັ້ນນະ ແລ້ວກໍໄປແຫຼະ ບັດນີ້ໄປແລ້ວຂໍໄປ ໂອ້ຍ ຄະແນນປ້າບໍ່ໄປ ໃຫ້ໄປສຸດທາງ ປ້າແຕ໋ວ ມື້ວານນີ້ ຖືວ່າໄດ້ຕີກັບນາງສະໄບຫະ ວ່ານີ້ ເຕັມຮ້ອຍ. ພໍ່ແພດໂທຫາຢູ່ ຂໍເບີສາວຍຸຍກັບອ້າຍຕໍ່ບໍ? ໂດຍ ເພິ່ນຢາກໄດ້ເບີ ແມ່ນ ຢາກໄດ້ເບີ ອັນວ່າເພິ່ນ ເພິ່ນອັນວ່າໄປສຳພາດ ອັນວ່າເລື່ອງສຸຂະພາບຂອງນາງໃບເດ້ ເປັນຫັ້ນເປັນນີ້ບໍ່ ທີ່ຜ່ານມາລາວເຄີຍເປັນໂລກຫຍັງປະຈຳຕົວ ບາງເທື່ອ ບາງເທື່ອແບບວ່າລາວ ແນວນີ້ນະ ເບົາດີ ແບບວ່າລາວມີອາການ ບາງເທື່ອລາວເຄີຍເຈັບທ້ອງເນາະ ລາວເກີດອາການເຈັບທ້ອງກາງຄ່ຳກາງຄືນແບບຊີ້ ເຮົາກະໄດ້ເບີໂທແລ້ວກະຕິດຕໍ່ຍາດພີ່ນ້ອງເດ້ວ່າ ມື້ນີ້ອາການຂອງລາວເປັນນັ້ນເປັນນີ້ ຊຸມເຈົ້າເປັນຍາດພີ່ນ້ອງແລ້ວມາເບິ່ງເດີ ແນວນັ້ນນະ ເພື່ອວ່າພົວພັນຫາຍາດໄດ້ສະດວກ ເພິ່ນຢາກໄດ້ເບີໂທນະ. ບັດນີ້ຖາມພໍ່ນ້ອງແພດດະ ເອົາເບີໂທນາງຍຸຍຢູ່ນຳເຈົ້າກໍມີ ພໍ່ນ້ອງແພດ ເພາະວ່າລຶບເບິດແລ້ວ ເອົ້າ ໂທຖາມບ່າວໂອລິດເດີ ກໍບ່າວມອດວ່າ ເພິ່ນໂທຫາເຂົາຢູ່ ໂດຍ ໂດຍ ເພິ່ນໂທນຳເຂົາຢູ່ ໂດຍ ໄປບໍ່ທັນໄປ ກໍເວົ້າງ່າຍໆ ໄປຫຼາຍຄົນກໍແຮ່ງວຸ່ນວາຍ ໂດຍ ວຸ່ນວາຍແລ້ວ ຈັກໜ້ອຍເພິ່ນ ຈັກໜ້ອຍເຈົ້າໜ້າທີ່ເພິ່ນຊິໃຫ້ຫົວຊ້ຳ ໂດຍ ເນາະ ໂດຍ ໄປແບບບໍ່ມີຫຼັກການຫຼາຍກໍບໍ່ໄດ້ເດ້ ແມ່ນ ແບບເຮົາຈັບແບ້ໄປຂາຍນີ້ບໍ່ໄດ້ ໂດຍ ຂອງແບບນີ້ ມັນກໍຕາມຂັ້ນຕອນມັນນັ້ນແຫຼະ ກໍແນວບໍ່ມີອັນ ແມ່ປ້າກັບລຸງມື້ວານນີ້ ໂອ້ຍ ຖືວ່ານາງສະໄບຕີກັບ ເຮົາບອກແລ້ວ ບໍ່ໄດ້ຕີກັບດອກ ບໍ່ໄດ້ຕີກັບດອກ ມີອັນວ່າ ລຸງຜູ້ໜຶ່ງເພິ່ນໂທມາເອົາ ຂ້ອຍໂທໃຫ້ເຂົາ ຂ້ອຍໂທໃຫ້ເຂົາອອກໄປຫາຢູ່ ເຂົາຢູ່ໃສວ່າ ຮ້າຍວ່າ ໂທມາຮ້າຍບ່າວນ້ອຍອີກ ບໍ່ເຫັນວ່າຕຳຫຼວດຢູ່ຫັ້ນວ່າຊັ້ນ. ຂ້ອຍໂທໄປເຄຍແລ້ວແຫຼະ ເຂົາຖ້າເຈົ້າຢູ່ດຽວນີ້ວ່າຊັ້ນ. ຫຼັງຈາກຊຸມເຈົ້າເຂົ້າໄປນະປ້າ. ໂດຍ ໂດຍ. ເພິ່ນຮ້າຍອັນບ່າວນ້ອຍອີກມື້ວານນີ້ວ່າ ຊຸມເຈົ້າຄືບໍ່ພາກັນເຂົ້າວ່າຊັ້ນ. ຂ້ອຍ ໂດຍ ເຄຍຮຽບຮ້ອຍແລ້ວ ຄັນວ່າຢາກໃຫ້ຄົນເຂົ້າວ່າຊັ້ນ. ບໍ່ໄດ້ ບໍ່ໄດ້ ອັນເພິ່ນກໍຍັງບໍ່ຢາກອັນປານໃດໃດ. ມັນພະແນກຄົນລະພະແນກໃດ. ເພິ່ນຍັງບໍ່ຢາກປານໃດໃດ. ບ່າວ ຄວາມຈິງນີ້ເພິ່ນຜູ້ນີ້ຫາເປັນຄົນດີທີ່ສຸດ. ເພິ່ນເຄີຍແບບອີ່ຕົນຄົນໃດ. ແມ່ນ ເພິ່ນຂີ້ບາບຄົນ. ອ້ອຍ ຈົນວ່ານົກຂາບ ເວົ້າສາລະພັດຜິດ ເວົ້າຂໍເພິ່ງໂພໂຮມໄຫ້ແນວນັ້ນແນວນີ້ໄດ໋. ຂ້ອຍເວົ້ານຳເພິ່ນມື້ວານນີ້ຫາ. ເວົ້າແນວໃດໃຫ້ເພິ່ນອີ່ຕົນເນາະ. ໃຫ້ເພິ່ນອີ່ຕົນ. ກໍວ່າພໍ່ນ້ອງແພດວ່າ ໂອ້ ຂ້ອຍນີ້ບໍ່ມີປ້າແຕວນີ້ ໂອ້ຍ. ແມ່ນຢູ່ ເພິ່ນກໍອັນວ່າ ເພິ່ນກໍດູຕົນຫັ້ນແຫຼະ ເຮົາເວົ້າ ເຮົາວ່າເຮົາລຳບາກແທ້ ເຮົາທຸກເຮົາຍາກ ເພິ່ນກໍດູຕົນຢູ່ດອກ ແຕ່ວ່າມັນເລື່ອງກົດລະບຽບນີ້ນາ. ເພິ່ນເຫັນອັນຕົວຈິງມັນ ຕົວຈິງຢູ່ບໍ່ໄດ້ ເພາະວ່າເຮືອນຢູ່ຕາໜ້າກັນເດ້. ກະຈຸຂ້ານ້ອຍນີ້ກະທຸກອີ່ຫຼີ. ແມ່ນ. ກະທຸກອີ່ຫຼີ ຄືເຮືອນຢູ່ຕາໜ້າ ເພິ່ນກະບໍ່ເຄີຍ ເພິ່ນມີແຕ່ເບິ່ງ ເພິ່ນແຍງ ແບບວ່າທາງດີ. ແມ່ນ. ເພິ່ນບໍ່ເຄີຍວ່າຊິເວົ້າແນວນັ້ນແນວນີ້ໃສ່ ເພິ່ນມີແຕ່ເວົ້າທາງດີ. ຍ້ອນວ່າຄວາມຮູ້ຈັກກັນຫັ້ນແຫຼະ ເພິ່ນຈຶ່ງຂີນໃຈບໍ່ໄດ້ນະ. ໂດຍ. ຄັນວ່າຊິປັດບັດຄືໂພດນະ ເພາະວ່າເປັນຄົນມະນຸດຮ່ວມໂລກກັນ. ມີແຕ່ວ່າຕິດຕໍ່ກັນ ພະຍາຍາມແລ່ນເລື່ອງໃຫ້ມັນແລ້ວໄວໆ. ແມ່ນ. ບໍ່ໃຫ້ມັນຂາຍໜ້າຂາຍຕາເພິ່ນເນາະ. ມັນບໍ່ພົບບໍ່ພໍ້ເພິ່ນ ເຮົາກໍອາດຈະໄດ້ນອນຄືນຢູ່ພຸ້ນກໍມີ. ໂດຍ ໂດຍ. ກໍບໍ່ຊ່າງເນາະ. ແມ່ນ ແມ່ນ. ຄູ່ຜູ້ຄູ່ຄົນແລະ ພ້ອມພຽງຮຽງໜ້າກັນ ເວົ້າຊ່ອຍກັນ ແມ່ນ ກໍໄດ້ຍ້ອນໝົດຄູ່ຜູ້ຄູ່ຄົນເນາະ. ແຕ່ວ່າຜູ້ໜຶ່ງເວົ້າແລ້ວກໍຜູ້ໜຶ່ງເວົ້າຊ່ອຍໄປນຳ ຄືເຮົາໜຶ່ງພັກກໍເຈົ້າຈຸຂ້ອຍຈຸອ່ອນເດ້. ແມ່ນ ຊ່ອຍກັນແກ້ບັນຫານະ. ໂດຍ ຖ້າສົມມຸດວ່າມັນຍາກຈັ່ງຊີ້ນະ. ອັນພໍ່ນາງແຜບລາວວ່າ ປ້າ ຄະແນນບໍ່ມີເຈົ້າມານີ້ ຖືວ່າເຈົ້າເຮົານີ້ໄດ້ເອົານາງສະບາຍກັບຄືນແທ້ວ່າ. ເອົ້າ ມັນຫຍຸ້ງເດ້ເນາະ ມັນໄປຕັ້ງແຕ່ອັນ 9 ໂມງ 10 ໂມງ ມັນ ເຂົາວ່າໃຫ້ເມືອເຮັດໜັງສືໃໝ່ 9 ໂມງ 10 ໂມງກໍຊິຖ້າ. ຫັ້ນແຫຼະ. ເວົ້າລະ ປ້າວ່າບໍ່ເມືອ ຊິຢູ່ນີ້ແລ້ວວ່າ ບໍ່ໄດ້ເມືອແລ້ວ ກໍຍັງບໍ່ໄດ້ຝາກ ຕອບເຈົ້າໜ້າທີ່ໃນນີ້ນະ. ແບບຍາກຢູ່ມື້ວານນີ້ ເພາະວ່າເວົ້າງ່າຍໆ ກໍເຮົາເກ້ຍກ່ອມລາວໄປນີ້ ແບບລັກສະນະວ່າຈັບຈູດໄປໂລດ ເຮົາບໍ່ໄດ້ຕຽມອີ່ຫຍັງໄປ ນັບແຕ່ວ່າເສື້ອສາດ ຜ້າຫົ່ມຜ້າແພເນາະ ຍັງບໍ່ໄດ້. ເຄື່ອງໃຊ້ ເຄື່ອງໃຊ້ແບບ ບໍ່ວ່າຊິເປັນແບບມັນສະບອກສະບູ ຢາສີຟອກສີຟັນຈັ່ງຊີ້ ເຮົາບັດຍັງບໍ່ໄດ້ມີຫຍັງຫັ້ນນະ. ປ້າໃຫ້ອີ່ຕົນ ອີ່ຕົນຊາດ ເພິ່ນເຫັນໃສ່ຊ່ວງລູກ ໃຫ້ສຸດຫົນທາງເລີຍ ໄປແລ້ວ ໄປແບບວ່າອີ່ຫຍັງກໍຢ່ານະ ເຮົາບໍ່ໄດ້ໄປດ່າໄປປ້ອຍເຈົ້າໜ້າທີ່ເນາະ ເຮົາກໍໄປດ້ວຍຄວາມດີ ໄປດ້ວຍຄວາມດີ ຊື່ສັດ ໄປດ້ວຍຄວາມດີ ແລ້ວກໍເອົາແຕ່ບາບແຕ່ບຸນ ເຮົາກໍຄ່ອຍເຈົ້າເວົ້າຄ່ອຍເວົ້າ ເຈົ້າເວົ້າຄ່ອຍເວົ້າ ກໍອ່ອນໄປ ເຈົ້າໜ້າທີ່ກໍແບບວ່າ ມອນລົງກໍຄ້າຍໆແດ່ ເພິ່ນກໍຊ່ອຍເຫຼືອເຮົາ. ຄືອັນໄປຫາ ໄປຢູ່ພຸ້ນນະ ໄປຫຼາຍຄົນບໍ່ຫຼາຍຄົນກໍ ມັນກໍຂຶ້ນກັບການປາກກັນເວົ້າ. ແມ່ນ ແມ່ນ. ຄັນປາກເວົ້າແນວໃດມັນຊິໄດ້ ແນວໃດຊິອ່ອນຍອມເພິ່ນ ກໍ ເພິ່ນ ສະແຫຼະຍອມ ປ້າແມ່ປ້າ ຄັນແມ່ປ້າບໍ່ມານຳນີ້ ພວກເຮົາກໍຫຍຸ້ງແລ້ວວ່າ ພໍ່ນ້ອງແພດກໍຫຍຸ້ງບັກໃຫຍ່ແລ້ວປ້າເອີຍວ່າ. ກໍເຈົ້າເວົ້າຂ້ອຍເວົ້າແລ້ວກໍໝົດຄູ່ຄົນແຫຼະເນາະ ຄວາມດີ ຫຼາຍຄົນປຶກສາກັນອອກມາ ປຶກສາກັນ ໃຫ້ຄຳແນະນຳວ່າ ຊິເຮັດວິທີໃດ ໃນເມື່ອໄດ້ເອົາມາແລ້ວ ຈັ່ງໃດກໍໃຫ້ຄົນໄດ້ເຂົ້າກ່ອນຫັ້ນນະ ດຽວເລື່ອງໜັງສືນີ້ແລ່ນຕາມທີຫຼັງກໍໄດ້. ປຶກສາກັນ ປຶກສາກັນຫັ້ນນະ ຫາວິທີເຮັດແລ້ວບາດນີ້ ຢ້ານລາວຕື່ນມາ ຢ້ານລາວໂຕນລົດແລ່ນເຂົ້າປ່າ. ແລ້ວແຜນການນະ ຊິພາກດົນບໍ່ປະ? 6 ເດືອນວ່າ 6 ເດືອນ ຖ້າໄດ້ຍິນພໍ່ນ້ອງແພດວ່າ ຖ້າວ່າເພິ່ນຊ່ວງເພິ່ນໄຄແດ່ແລ້ວຫັ້ນ ກໍຊິອອກໄວ ເພິ່ນສັກຢາໃຫ້ແຕ່ລະເດືອນເດ້ ແຕ່ລະເດືອນຫາສັກໃຫ້ແຕ່ເຂັມລະເດືອນ ມັນມີຢາອີ່ຫຍັງກໍເພິ່ນເວົ້າ ມັນມີສອງຢ່າງເນາະ ມີສອງຢ່າງ ແລ້ວເພິ່ນ ທ່ານໝໍເພິ່ນເອີ້ນເຂົ້າໄປອີກ ໂອ້ລົມ ໂອ້ລົມແລ້ວເພິ່ນກໍສັກຢານະ ແຕ່ເພິ່ນວ່າເຄີຍປົວຜ່ານມາ ມັນນີ້ 20 ກວ່າປີ ຄົນແບບນີ້ຊິແມ່ນໃຜກໍຕາມ ແຕ່ເຂົາກໍຕ້ອງເວົ້າແບບນີ້ ແບບລາຍແບບນີ້ ແບບເຂົາບໍ່ຟັງຄວາມໃຜ ມີແຕ່ວ່າເຂົາຖືກເອງ ເພິ່ນກໍວ່າ ແຕ່ສຸດທ້າຍມາກໍເປັນຄົນຮູ້ຜູ້ດີ ເພິ່ນເວົ້າແນວນີ້. ສາທຸແລ້ວເນາະປ້າ. ເມື່ອເຮົາໄດ້ເຂົ້າໄປໃນຫັ້ນແລ້ວ ມັນກໍແລ້ວແຕ່ບຸນແຕ່ກຳເນາະ. ໂດຍ ໂດຍ. ຜູ້ດີຜູ້ບໍ່ດີ ເຮົາກໍ ເພິ່ນກໍວ່າດີຫຼາຍຄົນໃດ ອອກມາກໍເປັນຄົນປົກກະຕິດີຫຼາຍຄົນ ເພິ່ນວ່າ ວ່າຈຸຂ້ອຍນີ້ໄດ້ປິ່ນໄດ້ປົວມານີ້ ຢູ່ໃນນີ້ 20 ກວ່າປີແລ້ວ ເພິ່ນວ່າ. ຄືວ່າ ທ່ານໝໍເພິ່ນວ່າ ເອົາດີເປັນແມ່ນລະ ຢູ່ໃສກັນເນາະປ້າ. ໂດຍ ໂດຍ ໂດຍ. ດີ ອັນຜູ້ໃດເຂົ້າໄປອອກມາແລ້ວ ຫັ້ນ ບໍ່ເຮັດຄືເກົ່າ ບໍ່ເຮັດຄືເກົ່າ ຫຼາຍຄົນ. ແຕ່ນີ້ມີອັນວ່າ FC ເພິ່ນຄອມເມັນເຂົ້າມາກໍຫຼາຍໄດ໋ວ່າ ຄັນວ່າເອົານາງໃບໄປບຳບັດແລ້ວ ລາວເປັນຄົນດີກັບອອກມາແລ້ວ ຖ້າໄປຢູ່ນຳບ່າວເທີດນີ້ກໍຢ້ານບ່າວເທີດລະພາໄປມ່ວນເກົ່າອີກ ແລ້ວກໍຊິ ບໍ່ຄ່ອຍ ເປັນອັນເກົ່າວ່າຊັ້ນ. ຄັນເດືອນໜຶ່ງສອງເດືອນ ສົມມຸດດີກໍຕາມອອກມາບໍ່ຫຼາບ ຄັນຊ່ຳນະ ມັນຕ້ອງລະດັບ 6 ເດືອນມັນຈຶ່ງຂຶ້ນຫຼາບນະ. ຖ້າວ່າອອກມາແລ້ວ ມາຢູ່ກັບບ່າວເທີດ ຢ້ານບ່າວເທີດລະພາໄປມົ້ວອີກວ່າຊະ. ເຮົາກໍວ່າສຸດແລ້ວແຕ່ບຸນ ແມ່ນ ໃຜບຸນມັນແຫຼະ ເຮົາກໍບໍ່ຮູ້ຈັກ ເພາະວ່າຄັນວ່າຊິໂທດ ປົກກະຕິ ແຕ່ວ່າຄວາມຊອກຢູ່ຫາກິນແບບນີ້ແຕ່ໃດມາເນາະ ແມ່ນ ແຕ່ບໍ່ໄດ້ໄປຜິດບ້ານຜິດເມືອງ. ຄືໄອ້ເທີດນີ້ ກໍຍັງຮູ້ຄວາມຄົນຢູ່ ຊິໄປເວົ້າລາມວ່າລາວ ແມ່ນ ຄັນວ່າຊິໂທດໄອ້ເທີດຝ່າຍດຽວນີ້ກໍບໍ່ໄດ້ເຮົາວ່າເນາະ. ໃນເມື່ອອ້າຍນ້ອງນະມອບໃຫ້ລາວ ໂດຍ ເບິ່ງເອົາເດ້ເມຍໂຕ ເພິ່ນວ່າ ແມ່ນ ໄປເວົ້າໄປນະ ດີຊົ່ວຂຶ້ນກັບໂຕວ່າ ມັນ ໂຕນີ້ມັນ ຄັນວ່າຊິ ຕິລາວບາດດຽວ ຕິລາວກະ ຕິກໍບໍ່ໄດ້ ບໍ່ຄືເນາະ. ຕິກໍບໍ່ໄດ້ ແມ່ນ ແມ່ນ. ດີແລ້ວປ້າແຕວ ປ້າແຕວກໍໄປນຳຄືກັນເນາະ. ແມ່ນຫັ້ນແຫຼະ ຄັນວ່າປ້າແຕວ ປ້າກໍບໍ່ໄດ້ຢູ່ແລ້ວ ຄັນຄືວ່າມື້ອື່ນນີ້ກະ ໜ້າຈະ ໜ້າຈະຂຶ້ນໄປນຳກັນນະປ້າແຕວ ຖ້າວ່າໄດ້ຂຶ້ນໄປ. ຄັນຍາມພວກລາວມາເອົາກໍໄປ ກໍໄປ. ຄັນວ່າເພິ່ນຊວນໄປກໍໄປເນາະ. ເພິ່ນວ່າຊວນໄປເຖິງ ຄັນວ່າເຈົ້າຂອງເຂດເພິ່ນບໍ່ຊວນໄປນີ້ກໍບໍ່ໄດ້ໄປ. ໂດຍ ໂດຍ. ເວົ້າຕົງໆ ຊິບໍ່ ຫຼືວ່າແນວໃດ ຫຼືວ່າ ທາງພາຫະນະມັນຂີ່ຫຼາຍຄົນແລ້ວ ມັນກໍເຕັມ ມັນ ໂດຍ ມັນຍາກ ໂດຍ ໂດຍ ກໍບໍ່ວ່າແນວໃດ ຜູ້ໄປຜູ້ຢູ່ຫັ້ນແຫຼະເນາະ. ຄັນແນມເພິ່ນວ່າ ປ້າແຕວ ໄດ້ຈັກສາມຄົນສີ່ຄົນ ຊ່ອຍກັນເວົ້າ ຊ່ອຍກັນວ່ານີ້ກໍ ໂດຍ ໂດຍ. ຖ້າວ່າມັນມີບັນຫານະ ຖ້າວ່າບໍ່ມີບັນຫາໃຫ້ດີ ແລ້ວກໍປ້າແຕວ ແລ້ວກໍລຸງລາວ ແລ້ວກໍພໍ່ນ້ອງແພດ ສີ່ຄົນຊັ້ນນະ ເວົ້າດີວ່າ ໜ້າຈະໄດ້ເນາະ. ເຈົ້າແລກແລ້ວ ເຈົ້າແລກແລ້ວກໍຢູ່ນຳລູກນຳເຕົ້າລະ. ແມ່ນ ລູກໄປຮ່ວມໂຮງຮຽນ ກິນຫາກິນແລງງ່າຍເນາະ. ແມ່ນ. ມັນຍາກແທ້ໃດ ການໄປລະປະລູກໄວ້ນະ. ແມ່ນ ລູກຍັງນ້ອຍບັດນີ້ ມື້ວານນີ້ກະລູກໂທມາຈະກິນເຂົ້າ ບໍ່ມີແນວກິນວ່າຊັ້ນ. ນັ້ນແຫຼະ. ເອົາປາກະປ໋ອງມາທຶນວ່າຊີ້. ອ້າວ ຂອບໃຈເດີປ້າເດີ ຂອບໃຈຫຼາຍໆ. ໂດຍ ປ້າແຕວລາວ ຄັນວ່າບໍ່ໄດ້ປ້າໄປນຳນີ້ກະຊິຫຍຸ້ງແລ້ວເຕີບ ຄືວ່າແຫຼະພີ່ນ້ອງເອີຍ ມື້ວານນີ້ກະດີ. ພໍ່ນ້ອງແພດຈົນຈະບໍ່ເອົາ ກໍຍັງບໍ່ໄດ້ປ້ານີ້ ໂອ້ ພໍແຮງຈຸເຮົານີ້ ເພິ່ນຊິຊື້. ແຕ່ຫັ້ນກໍຍັງວ່າ ປາໂທ້ເນາະ ສົມຄວນ. ໂດຍ ໂດຍ ສົມຄວນກໍ ເພິ່ນກໍທຳຕາມກົດລະບຽບຂອງເພິ່ນແຫຼະປ້າເອີຍ. ໂດຍ ໂດຍ. ພີ່ນ້ອງເອີຍ ກະໂລ່ງອົກໂລ່ງໃຈໄປແດ່ໜ້ອຍໜຶ່ງ ກະຍັງ ຍັງຫຍຸ້ງແດ່ໜຶ່ງ ຍັງຫຍຸ້ງເລື່ອງໜັງສອກໜັງສືນີ້ກະຄືຊິໄຄຢູ່ ຄືຊິບໍ່ຫຍຸ້ງຍາກເກີນຄວາມພະຍາຍາມຕິເນາະແມ່ປ້າ ເຮົາວ່າເນາະ. ໂດຍ ໂດຍ. ຄົນເຮົາເວົ້າກັນຊົງຊິເຂົ້າໃຈກັນຢູ່ນະ ເຮົາວ່າ. ຄັນແມ່ນໄປແບບວ່າເຮົາກໍໂອ້ລົມນຳເຂົາ ໃຫ້ເຂົາເຂົ້າໃຈເຮົາ ແລ້ວກໍຖືວ່າຈົບດອກ. ຈັ່ງວ່ານີ້ແຫຼະ ຄັນມີເບີໂທອັນຍາດພີ່ນ້ອງທາງພຸ້ນ ຍັງວ່າເຮົາໂທບອກເຂົາ ເຮົາວ່າເຮົາຊິຂຶ້ນມື້ນັ້ນມື້ນີ້ແຫຼະ ບໍ່ໃຫ້ເຂົາເຈົ້າແບບໄປປ່າໄປດົງ ຫຼືວ່າໄປຄຸນໝອກຄຸນມັນ ບາງເທື່ອຢູ່ໄກຫັ້ນນະ ຈັ່ງຊີ້ ໂດຍ ມັນຊິບໍ່ຄົບກັນ ແຫຼະມັນກະຊິ ເວລາມັນກະຊິຍືດເຍື້ອໄປອີກ ຈັ່ງຊີ້ນະ. ໂຕນີ້ກໍສຳຄັນໃດ໋ ໂຕນີ້ນະ. ຢ້ານແຕ່ພໍ່ບ້ານຫັ້ນແຫຼະບໍ່ຢູ່ ຄັນແມ່ນຖືກວັນເສົາວັນທິດນີ້ ເຂົາກໍຊິບໍ່ລົງເດ້ກຸ່ມນີ້ ຖ້າເປົ່າ ຮະ ພໍ່ບ້ານຢູ່ແຕ່ດົງວ່າຊັ້ນ ແຮງໃນ ໂອ້ຍ ພໍ່ບ້ານນະ ແມ່ນບໍ່ປ້າວອນ? ເອົ້າ ພີ່ນ້ອງ ບໍ່ເຮີ້ຍ ກົດລະບຽບພໍ່ບ້ານກໍຕ້ອງຢູ່ບ້ານຕິ ເປັນວຽກເປັນງານ ລູກບ້ານເປັນແນວນັ້ນແນວນີ້ ມາຫາຈຶ່ງຄົບ. ເຮີ້ຍ ໝົດກຸ່ມຫັ້ນ ກຸ່ມຕຳຫຼວດຫັ້ນມີຢູ່ແລ້ວ ກຸ່ມເປັນຄາສິໂນນີ້ ບໍ່ມີ. ຖ້າເຂົາຢູ່ບ້ານນາທອງເປັນປີ ຕັ້ງແຕ່ລະບອບນີ້ເຂົ້າມາ. ເອີ ຢ່າໄປຕັ້ງໄດ້ ມີຢູ່ນະແມ່ປ້າ ຈຸດສຸມ ຈຸດສຸມແຕ່ລະບ່ອນນີ້ກໍມີຫ້ອງການກຸ່ມ. ມັນຕ້ອງມີເດ້ວອນ. ແມ່ນ ຫ້ອງການກຸ່ມມັນມີຢູ່ແລ້ວ. ຕ້ອງມີແຕ່ລະບ້ານ. ຍາມປະຊາຊົນມີວຽກເດ້. ແມ່ນ ບາງເທື່ອມີປະຊາຊົນມາອັນຟ້ອງຮ້ອງຄະດີນັ້ນຄະດີນີ້ແຫຼະ ມັນກໍຍາກແຫຼະ ຄັນວ່າບໍ່ປະຈຳຫ້ອງການເນາະ. ໄດ້ຍິນພໍ່ບັກນາຍເວົ້າຫັ້ນ ລາວວ່າ ໄປເຮືອນພໍ່ບ້ານຫັ້ນ ໄປກາງຄືນ. ນີ້ເຮົາວອນໄປໃນນີ້. ເອີ ໄປລອງເບິ່ງ. ບໍ່ເວົ້ານຳກູກໍໄດ້ມຶງຫາ. ອ້າວ ໄປລອງເບິ່ງ. ບໍ່ແມ່ນຮ້າຍ ບໍ່ໄດ້ຮ້າຍ ເຮົາປຶກສາ ນາຍບ້ານ ກໍໄປປຶກສານຳເພິ່ນກໍໄດ້. ເພິ່ນກໍຢູ່ຢູ່ດອກ ຫາກເທື່ອຢູ່ເທື່ອບໍ່ ເຮົາໄປເຮົາກໍໂທຫາເພິ່ນ ເພິ່ນຕ້ອງມີເບີໂທເນາະ. ແມ່ນໆໆ ຢູ່ ຢູ່ ແຕ່ລະບ້ານມັນຕ້ອງມີຕົວແທນຕິ. ແມ່ນ ແມ່ນ ບໍ່ພໍ້ອັນວ່າ ຜູ້ເປັນທີໜຶ່ງກະທີສອງທີສາມ ເຂົາເຈົ້າກະຊິມີເບີໂທຕິດຕໍ່ພົວພັນກັນ ບໍ່ຍາກດອກແມ່ປ້າ. ເຂົາໄດ້ຍິນເຂົາເວົ້າເນາະ ເຂົາໄດ້ຍິນເຂົາເວົ້າ ຊີ້ ຄູ່ມື້ນີ້ມັນປ່ຽນໄປຫຼາຍແລ້ວ. ແມ່ນໆ ຮອດຍາມລ້ຽງຄວາຍເຈົ້າກໍໄປລ້ຽງຄວາຍ ຄັນເຈົ້າມີໃຫ້ໄປ ຮອດຍາມປູກມັນເຈົ້າກໍໄປປູກ. ເຂົາເຮັດຫ້ອງການບ້ານແຕ່ລະບ້ານ. ແມ່ນ ຄູ່ມື້ນີ້ມັນ ໄປຕ້ອງສະຫຼັບກັນ ສະບາຍຢູ່ຄູ່ມື້ນີ້ນະ. ຢູ່ຕະຫຼາດຢ້ານມີຫ້ອງການບ້ານ ຖາມພໍ່ເບິ່ງນາຍຜູ້ເມືອນີ້. ຫ້ອງການກຸ່ມນັ້ນຢູ່ຕະຫຼາດຈຸດຊຸມຕັງຫວາຍໂລດ ຫ້ອງການນະ. ເພາະວ່າເຮົາເຄີຍໄປຫຼາຍເທື່ອຢູ່. ຫາກແຕ່ວ່າໄກບໍ່ນີ້ ເຮົາເວົ້າວ່າໄກເຮົານະ. ບໍ່ໄດ້ໄກປານໃດນະ ພໍໄປຢູ່. ບໍ່ໄດ້ໄກປານໃດຕິແມ່ປ້າ ໄປເລື້ອຍໆກໍຮອດບໍ່? ໂອ້ຍ ນີ້ຂ້ອຍຂີ່ລົດອອກ 4 ໂມງນີ້ 7 ໂມງຮອດບ້ານນາທອງ. ປາດໂທ້ ພີ່ນ້ອງເອີຍ ແຕ່ 4 ໂມງຮອດ 7 ໂມງນີ້ກໍຫຼາຍຊົ່ວໂມງເຕີບໄດ໋ ພີ່ນ້ອງເອີຍ. 3 ຊົ່ວໂມງ. ຄັນເຮົາໄປນີ້ຊົ່ວໂມງເຄິ່ງເຮົາໄປນະ ຍັງວ່າໄກ. ບໍ່ໄດ້ໄກດອກ. ໃຫ້ປ້າກິນຮຽບຮ້ອຍເນາະ ເອົາໄວ້ ຂອບໃຈ ອາຍຸມັນຍືນເນາະ. ມາຢ້ຽມແມ່ນແມ່ປ້າບໍ່? ໂດຍ. ອາການເພິ່ນດີເດ້ ເຮົາວ່າດີຂຶ້ນດຽວນີ້ຫະ. ດີແລ້ວ. ເວົ້ານີ້ເຮົາໄດ້ຍິນຫົນທາງ ແຕ່ກີ້ນັ້ນເຮົາມານັ່ງໃກ້ໆ ລາວເວົ້າຍັງບໍ່ໄດ້ຍິນສຽງ ຕອນມາທີແລກນະ. ດຽວນີ້ ໂອ້ຍ ຫົວຍຸ້ມໆ ດີໃຈແລ້ວ ເຮົາກໍດີ ເຫັນທາງແມ່ປ້າເພິ່ນອາການດີຂຶ້ນ ຢູ່ນຳລູກນຳຫຼານໄປອີກ. ມັນວ່າລຸກມາໄດ້ແຫຼະ ມັນວ່າບໍ່ເຫັນເກີບ ວ້າຍ ເກີບກູໄປໃສນາຍເອີຍ ຈັກແລ້ວແມ່ເອີຍວ່າ. ກູຢາກຍ່າງເດ້ ຢາກຍ່າງຕາມດິນເດ້ ກູ ຢາກຍ່າງ ບາດນີ້ຫາ ປ້າອັນວອນຢາກລົງຍ່າງຫາເກີບແຫຼະ. ບໍ່ເຫັນເກີບ. ໂອ້ ບໍ່ເຫັນແລ້ວ ບໍ່ໄດ້ລົງຍ່າງເຫິງແລ້ວເນາະ. ໄຄແລ້ວເພິ່ນວ່າມື້ນີ້ ໄຄແລ້ວເດ້ ກໍຂໍອະນຸຍາດບັດຄຳ. ຍູບແລ້ວພີ່ນ້ອງ ຍູບແລ້ວບາດນີ້ຫາ. ອັນນີ້ບໍ່ຈຶ່ງຢາກລົງຍ່າງນະ. ຢາກຫາເກີບໄດ້. ຢາກຫາເກີບແລ້ວຫົວໜ້າເອີຍ. ຕໍ່ໄປນີ້ຢ້ານອັນຫາສຽມໄປຂວຍຜັກຂີ້ຂົມມາຕົ້ມກິນ. ເວົ້າແບບນີ້ອາການດີຂຶ້ນເປັນລຳດັບແຕ່ລະມື້ລະມື້. ໂອ້ຍ ສາທຸແລ້ວເນາະປ້າວອນ. ນັ່ງແຍງເຮືອນງາມບາດນີ້ຫາ. ນັ່ງແຍງເບິ່ງສາງ ເຮືອນກໍໄດ້ແລ້ວເນາະ. ເຮືອນກໍໄດ້ບາດນີ້ຫາ. ຄັນສ້າງບໍ່ດີຊິນຳຕິວຕອກຫຳວ່າ. ຕອກຫຳກໍບໍ່ຍາກດອກ ສ້າງກໍສ້າງກັບເຮືອນ. ບໍ່ຍາກເດ້ນະ. ສ້າງນີ້ແຫຼະ ສ້າງພໍ່ເທື່ອນີ້. ສ້າງກັບເຮືອນບໍ່ຍາກເດ້ ບໍ່ຫາອັນໄປໄດ້ນັ້ນຫາ. ແລ້ວເວົ້າວ່າຈັ່ງຊີ້ ພໍ່ທະນາຍມາວ່ານີ້ວ່າ ທີ່ຂ້ອຍຊິເມືອບ້ານວ່າ ວ່າຊັ້ນແຫຼະ ຕາມເວົ້າກັນ. ຊິອອກແຕ່ 4 ໂມງ. ເພາະວ່າທາງອັນເຈົ້າໜ້າທີ່ເພິ່ນກໍຢາກໄດ້ໃຫ້ສົ່ງເອກະສານໃນວັນຈັນນັ້ນນະ ເພື່ອວ່າໄປມາລະຢ້ານວ່າໄດ້ນອນຄ້າງຄືນຢູ່ພຸ້ນຢູ່ພີ້ ແລ້ວມັນຢ້ານບໍ່ທັນເວລາເພິ່ນນັດໝາຍແຫຼະ ດຽວເພິ່ນຊິບໍ່ຮັບຜິດຊອບໃນນັ້ນໃນນີ້ອີກ ເພິ່ນຊິສົ່ງຄົນຄືນເດ້. ເປັນພໍ່ບ້ານວ່າ ຊັ້ນ ເພິ່ນວ່າ ສະນັ້ນເປັນພໍ່ບ້ານ ລາວບໍ່ໄດ້ຢູ່ເຮືອນ. ບໍ່ໄດ້ແລ້ວ ຂອງມື້ນີ້ໃກ້ຮອດວັນຊາດແລ້ວບໍ່? ເລີຍແລ້ວ. ຮະ? ເລີຍແລ້ວ ມື້ນີ້ວັນທີ 4 ທີ 5 ແລ້ວ ທີ 4 ແລ້ວ. ກໍມັນກໍຕ້ອງຢູ່ໃນລະບຽບແດ່ເລີຍ ກໍເຂົາກໍຕ້ອງເນາະ. ແມ່ນ. ລາວບໍ່ໄດ້ຢູ່ເຮືອນຫາກເຂົາເດ້ເນາະ ພໍ່ບ້ານກັບພີ່ນ້ອງເຂົາເອງ. ພໍ່ບ້ານເພິ່ນກະແຕ່ລະບ້ານ ມັນມີຜູ້ຊ່ອຍຜູ້ທີໜຶ່ງ ຜູ້ຊ່ອຍຜູ້ທີສອງ ມີສອງສາມຄົນພຸ້ນໃດ໋. ຈັກແລ້ວຈັ່ງວ່າ ຄັນວ່າບໍ່ພໍ້ຜູ້ນີ້ກໍໄປຫາຜູ້ນັ້ນ ແລ້ວກໍເພິ່ນກໍມີເບີໂທຕິດຕໍ່ພົວພັນກັນເນາະ. ບໍ່ຍາກດອກ ມອບວຽກໃຫ້ກັນ. ແມ່ນ. ບໍ່ແມ່ນ ສະບາຍຢູ່ດອກແມ່ປ້າເອີຍ ຄູ່ມື້ນີ້ນະ. ເອົາບໍ່ຮັບກໍຍັງຢືນເອົາແລ້ວແຫຼະ ເຮັດ ໄວ້ ຢ້ານແຕ່ບໍ່ພໍ້ຍາດພີ່ນ້ອງນີ້ໄປພີ້ເດີ ຂ້ອຍຢູ່ກາງດົງພີ້ບັດ ເພື່ອຊິລົງມາບັດນີ້. ຢ້ານໂຕນີ້ແຫຼະ ມັນຖ້າກັນຍາກແຫຼະເນາະ. ແມ່ນ ເພາະວ່າໃຜກະໄປຫາຢູ່ຫາກິນຫັ້ນແຫຼະພີ່ນ້ອງ ດີ້ນລົນເພື່ອປາກເພື່ອທ້ອງຫັ້ນແຫຼະ ບາງເທື່ອກໍໄປຮັບດອກຮັບຈ້າງຈັ່ງຊີ້. ອຳພອນນີ້ກໍພຸ້ນ ໂຄກຕອງຫວາຍ ພຸ້ນ. ບັດນີ້ຫັ້ນອາສອນ ເຂົາເອົາຜູ້ຊາຍໄດ້ເປັນໃຫຍ່ ຢູ່ພຸ້ນຫັ້ນເນາະ. ເຂົາບໍ່ໄດ້ເອົາຜູ້ຍິງໄດ້ເປັນໃຫຍ່.